ພໍ່ຫຼົງກະຮອດຫ້ວຍແລ້ວ ບໍ່ໄດ້ໂຟໂຕ້ຢ້ານ. ຕອນນີ້ເຮົາກະອອກຈາກຫ້ວຍແລ້ວ ເຮົາຍ່າງໄປ ໂອ້ ເຮົາຄິດວ່າບໍ່ໄດ້ໂຟໂຕ້ພີ່ນ້ອງເອີຍ ໂຕດຽວນີ້ແຫຼະ. ກາບສະບາຍດີ FC ເບິດສູ່ຄູ່ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍູບ. ສຳລັບຕອນເຊົ້າວັນນີ້ ຂ້ອຍກະອອກໄປຢາມກັບດັກທີ່ເຮົາໃສ່ໄວ້ມື້ວານນີ້. ໂອເຄ ມີແຕ່ທຸກຄົນສາມາດຕິດຕາມການອອກຢາມກັບດັກຂອງເຮົາໃນວັນນີ້. ເຮົາອອກແຕ່ບ້ານກະຄ່ອນຂ້າງຊ້າ ແດດກະເລີ່ມອອກແລ້ວ ເພາະວ່າຖ້າວ່າເຮົາອອກໄວນີ້ກະມັນໜາວຕອນເຊົ້ານີ້. ຕອນນີ້ເຮົາຍ່າງລົງກະໃກ້ຮອດຫ້ວຍແລ້ວ ກາຍກົກໄມ້ພຸງໂຕນີ້ກະຮອດຫຼັງທຳອິດເລີຍ. ເຮົາລົງກະຮອດຫ້ວຍແລ້ວ ມີແຕ່ເຮົາຈະເລີ່ມຢາມເລີຍ. ນີ້ຫຼັງທຳອິດ ເຫັນບໍ່? ບໍ່ຖືກ ມີແຕ່ເຮົາຊິຢາມຫຼັງຕໍ່ໄປເລີຍ. ເຮົາຈະມາເບິ່ງຫຼັງທີສອງອີກ. ໂອ້ ຫຼັງທີສອງຫັ້ນກໍບໍ່ຖືກ. ເຮົາບໍ່ເຂົ້າໄປໃກ້ກໍໄດ້ ເຮົາເບິ່ງແຕ່ນີ້ກໍເຫັນແລ້ວ. ມີແຕ່ເຮົາຊິຢາມເລີຍ ຂ້ອຍຢ້ານນີ້ບໍ່ໄດ້ໂຟໂຕ້ແລ້ວແນວນີ້. ເຮົາຢາມໄປກະໄດ້ສີ່ຫ້າຫຼັງແລ້ວ ແຕ່ວ່າບໍ່ຖືກໂຟໂຕ້. ຢູ່ເທິງຫັ້ນກະຫຼັງທີຫົກ ບໍ່ຖືກຄືກັນ. ມີແຕ່ເຮົາຊິຢາມໃຫ້ມັນສຸດກ່ອນ. ນີ້ຍອດຫວາຍ ມື້ວານນີ້ເຮົາບໍ່ເອົາ ແຕ່ວ່າມື້ນີ້ກະຊິບໍ່ເອົາຄືກັນ. ຫັ້ນ ກັບເບິ່ງຫັ້ນກະມີຄືກັນ ແຕ່ວ່າບໍ່ຖືກ. ແຕ່ຊິຍ່າງເລີຍ. ເຮົາຢາມກັບດັກຂອງເຮົາກະ ຕອນນີ້ກະເຫຼືອອີກປະມານສີ່ຫຼັງ ກວ່າຈະຮອດເສັ້ນທາງ ແຕ່ວ່າຍັງບໍ່ທັນໄດ້ໂຟໂຕ້. ສົງໄສເມື່ອຍຊື່ໆແຫຼະມື້ນີ້ ບໍ່ໄດ້ໂຟໂຕ້ຢ້ານ. ບໍລິເວນນີ້ນີ້ຄ່ອນຂ້າງມືດ. ຢູ່ນີ້ນີ້ຫັ້ນ ເບິ່ງຫັ້ນເຮົາກະໃສ່ຫຼັງໜຶ່ງອີກ ແຕ່ວ່າບໍ່ຖືກ. ມີແຕ່ຊິຢາມຕໍ່ເລີຍ. ເຮົາຈະມາຢາມຫຼັງສຸດທ້າຍສຳລັບຫ້ວຍໂຕນີ້. ຫຼັງສຸດທ້າຍຫັ້ນກະບໍ່ຖືກຄືກັນ. ໂອ້ຍ ເມື່ອຍຊື່ໆ. ມີແຕ່ເຮົາຊິຍ່າງເມືອຕາມທາງ ແລ້ວກະໄປຢາມຫ້ວຍຢູ່ຫັ້ນອີກ. ຕອນນີ້ເຮົາກະອອກຈາກຫ້ວຍແລ້ວ ເຮົາຍ່າງຕາມທາງ ແຕ່ວ່າບໍ່ໄດ້ໂຟໂຕ້. ເຮົາຢາມກັບດັກສຳລັບຫ້ວຍໂຕນີ້ ແມ່ນແຕ່ເຮົາຊິໄປຢາມຫ້ວຍຢູ່ຫັ້ນອີກ. ແຕ່ວ່າເຮົາໃສ່ກັບດັກນີ້ ຫ້ວຍຢູ່ນີ້ຫຼາຍກວ່າ 13 ຫຼັງ, ຫ້ວຍຢູ່ຫັ້ນແຕ່ 10 ຫຼັງ. ໂອ້ ເມື່ອຍຊື່ໆແລ້ວແນວນີ້ ບໍ່ໄດ້. ນີ້ ເຮົາຈະມາຢາມຮົ້ວຕົວນີ້ແຫຼະ. ນີ້ ຫຼັງທຳອິດເລີຍ ບໍ່ຖືກຄືກັນ. ມີແຕ່ເຮົາຊິຢາມເລີຍຫຼັງຕໍ່ໄປອີກ. ເອົ້າ ຢູ່ນີ້ເຮົາໄດ້ໃສ່ຢູ່ບໍ່? ເບິ່ງ ບໍ່ມີ. ເຮົາບໍ່ໄດ້ໃສ່. ຕົວນັ້ນກໍບໍ່ຖືກ. ໂອ້ ແຕ່ວ່າໜູນີ້ແຖວນີ້ນີ້ມີ ນີ້ ມັນຂວດກິນ ຈັກແນວໃດ ເຮົາໃສ່ກັບຫັ້ນມັນບໍ່ຖືກ. ນີ້ ແຮ້ວທີ່ເຂົາເຈົ້າເຮັດໄວ້ຕາມແຄມຫ້ວຍ. ກັບດັກເຮົາບໍ່ຖືກຄືກັນ ແຕ່ເຮົາຊິຍ່າງຂຶ້ນເທິງເລີຍ. ໂອ້ ມາແລ້ວທຸກຄົນ ຫັ້ນ ໂອ້ ເຮົາຄິດວ່າບໍ່ໄດ້ພໍໂຕ ພີ່ນ້ອງເອີຍ ນີ້ ມັນຫຼຸດເລີຍ ໜູພຸກ. ໂອ້ ເຮົາໄດ້ໂຕໜຶ່ງແລ້ວ ເຮົາຄິດວ່າເຮົາບໍ່ໄດ້ ໄຄແນ່ຢູ່ໃນນີ້. ມີແຕ່ເຮົາຊິແກະອອກເລີຍ ເຮົາຈະໃສ່ຄືນອີກ. ມັນຕອນເຮົາຖືມາແຕ່ບ້ານ ໂຕໃດແບບມັນຖືກແລ້ວເຮົາປ່ຽນ. ນີ້ ດາວຊິຍັດໃສ່ເລີຍ. ເຮົາໄດ້ໂຕໜຶ່ງແລ້ວ. ເຮົາໃສ່ນີ້ຕາມຫ້ວຍໂຕນີ້ແຫຼະ ແບບເຮົາເບິ່ງເໝາະກວ່າຫ້ວຍທຳອິດ. ມີແຕ່ເຮົາຊິຍ່າງໄປອີກ. ອັນນີ້ກໍເຫຼືອແຕ່ສາມຫຼັງຢູ່ເທິງ. ມີແຕ່ເຮົາຊິຢາມໃຫ້ມັນສຸດກ່ອນ. ນີ້ ຫຼັງໂຕນີ້ມັນບໍ່ຖືກ ເຫຼືອອີກສອງຫຼັງ ເຮົາຊິຢາມໃຫ້ມັນເບິດເລີຍ. ນີ້ ເຮົາຈະມາເບິ່ງຫຼັງສຸດທ້າຍ. ໂອ້ ຍັງຄືເກົ່າ ຫຼັງສຸດທ້າຍ. ມີແຕ່ເຮົາຊິຍ່າງເມືອເລີຍ. ເຮົາຄິດວ່າຫ້ວຍໂຕນີ້ນີ້ ໜູນີ້ໜ້າຈະມີຫຼາຍ ສຸດທ້າຍມັນກະບໍ່ມີຄືກັນ. ອນນີ້ເຮົາກໍໄດ້ຍ່າງມາຮອດຢູ່ເສັ້ນທາງແລ້ວ. ເຮົາຍ່າງອອກແຕ່ຫ້ວຍ ແລ້ວເຮົາຈະມາເບິ່ງຜົນງານທີ່ເຮົາໄດ້ໃນຕອນເຊົ້າວັນນີ້. ເຮົາໄປຢາມກັບດັກວ່າເຮົາໄດ້ຈັກໂຕ ມີແຕ່ເຮົາຈະມາເບິ່ງເລີຍ. ຜົນງານກະໄດ້ແຕ່ໂຕດຽວນີ້ແຫຼະ. ໂຕແມ່ ກໍບໍ່ໃຫຍ່ປານໃດ ຖືວ່າເບິດສ່ຳນີ້ແຫຼະຜົນງານ. ມີແຕ່ເຮົາຊິຍ່າງເມືອບ້ານເລີຍ. ຕອນນີ້ກໍເວລາ 10 ໂມງ. ເຮົາໄປຢາມກັບດັກກໍຄິດວ່າໄດ້ສ່ຳສອງສາມໂຕນີ້ ຖືວ່າໄຄແນ່ຢູ່. ອັນນີ້ໄດ້ແຕ່ໂຕດຽວ.